ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ພະອົງນັ້ນເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ໃນບັດນີ້ນະ ກໍຊິໄດ້ນຳເອົາຂໍ້ຄວາມແຫ່ງພຸດທະພົດມາໃຫ້ເຮົາໄດ້ສະດັບຮັບຟັງກັນ ເລື່ອງຂອງການທີ່ບໍ່ມີສິນ, ເປັນຄົນທີ່ບໍ່ມີສິນ, ໂດຍສະເພາະທີ່ຈະໄດ້ກ່າວໃນຕອນທີ່ແລ້ວມານັ້ນ. ຕອນທີ່ແລ້ວມານັ້ນກໍໄດ້ກ່າວເຖິງເລື່ອງຂອງສິນຫ້າໂດຍຫຍໍ້. ມາບັດນີ້ກໍຊິໄດ້ມາກ່າວເຖິງເລື່ອງຂອງການບໍ່ມີສິນ, ສິນວ່າມັນຈະມີຜົນຢ່າງໃດ, ເພິ່ນເອີ້ນວ່າຜົນແຫ່ງການກະທຳໃນການທີ່ບໍ່ມີສິນເນາະ. ສະນັ້ນແລ້ວກໍຊິໄດ້ເວົ້າໄປຕາມລຳດັບແຫ່ງເນື້ອຄວາມແຫ່ງພະສູດເນາະ, ກໍຄື ໂດຍຄົນສ່ວນຫຼາຍ ບາງທີກໍຈະມີຕາມລະບຽບຕາມວິໄນນະ, ບາງທີກໍຈະບໍ່ຄ່ອຍມີ ແລ້ວກະເປັນສິ່ງທີ່ໜ້າລະຫວາດລະແວງຢ່າງໃຫຍ່ຫຼວງນະ. ມາເບິ່ງ ເພື່ອຜົນຂອງການບໍ່ມີສິນ, ອັນນີ້ຢູ່ໃນພະໄຕປິດົກ ເຫຼັ້ມທີ 21. ຢູ່ໃນນີ້ພະພຸດທະເຈົ້າເພິ່ນກໍໄດ້ຕັດກັບພິກຂຸທັງຫຼາຍ ໂດຍເອົາເນື້ອຄວາມເຫຼົ່ານີ້ມາສະແດງນະ. ສະນັ້ນກໍຈະໄດ້ມາເວົ້າຕາມລຳດັບໃຫ້ໄດ້ຮັບຟັງກັນນະ. ພະພຸດທະເຈົ້າເພິ່ນໄດ້ຕັດໄວ້ຢ່າງນີ້ນະ, ພິກຂຸທັງຫຼາຍ, ປານາຕິບາດນະ ທີ່ເສບທົ່ວແລ້ວ, ຈະເລີນແລ້ວ, ກະທຳໃຫ້ຫຼາຍແລ້ວນະ, ຍ່ອມເປັນໄປເພື່ອນະລົກ, ເປັນໄປເພື່ອກຳເນີດເດຍລະສານ, ເປັນໄປເພື່ອເປດວິໄສ. ວິບາກແຫ່ງປານາຕິບາດນະ ຫຼື ວິບາກແຫ່ງການຂ້າສັດນະ ຕ່າງໆ ຂອງຜູ້ເປັນມະນຸດທີ່ເບົາກວ່າວິບາກທັງປວງ, ກໍຄືວິບາກທີ່ເປັນໄປເພື່ອມີອາຍຸສັ້ນນະເນາະ. ຄັນເຮົາບໍ່ມີສິນນີ້ ຄືມັກໄປບຽດບຽນຄົນອື່ນເລື້ອຍໆນະ, ໄປບຽດບຽນສັດເລື້ອຍໆ ຫຼາຍໆ ເນືອງໆ, ທ່ານບອກວ່າເປັນຄົນທີ່ຈະມີອາຍຸສັ້ນເນາະ. ອັນນັ້ນຄືຜົນແຫ່ງການບໍ່ມີສິນຂໍ້ທີໜຶ່ງ ເອີ້ນວ່າປານາຕິບາດຫັ້ນນະ. ອັນນີ້ປະການທີສອງນະ, ພິກຂຸທັງຫຼາຍ, ອະທິນນາທານ ຫຼື ການລັກຊັບ, ການລັກຊັບທີ່ເສບທົ່ວແລ້ວ, ຈະເລີນແລ້ວ, ເຮັດໃຫ້ຫຼາຍແລ້ວ, ຍ່ອມເປັນໄປເພື່ອນະລົກ, ເປັນໄປເພື່ອກຳເນີດເດຍລະສານ, ເປັນໄປເພື່ອເປດວິໄສ. ວິບາກແຫ່ງອະທິນນາທານ ຫຼື ວິບາກແຫ່ງການລັກຊັບນັ້ນ ຂອງຜູ້ທີ່ເປັນມະນຸດທີ່ເບົາກວ່າວິບາກທັງປວງ, ກໍຄືວິບາກທີ່ເປັນໄປເພື່ອຄວາມເສື່ອມແຫ່ງໂພຄະຊັບ. ເຮົາກໍຈະສັງເກດເຫັນໄດ້ວ່າຄົນໃດທີ່ມັກໄປລັກຂອງຜູ້ອື່ນ, ຄົນໃດທີ່ມັກໄປກະທຳຢ່າງນີ້ຢ່າງນັ້ນຕໍ່ຜູ້ອື່ນ, ສິ່ງທີ່ວ່າມັນຈະໄດ້ຮັບກໍຄືເສື່ອມແຫ່ງຊັບ. ຈະເອົາຂອງຜູ້ອື່ນກໍຢ່າ, ເອົາເລື້ອຍໆ ຫຼາຍໆ, ຜົນເສື່ອມແຫ່ງຊັບນີ້ຍ່ອມມີແນ່ນອນ. ຂໍ້ທີສາມ, ພິກຂຸທັງຫຼາຍ, ການປະພຶດຜິດໃນກາມນະ ທີ່ເສບທົ່ວແລ້ວ, ຈະເລີນແລ້ວ, ທຳໃຫ້ຫຼາຍແລ້ວ, ຍ່ອມເປັນໄປເພື່ອນະລົກ, ເປັນໄປເພື່ອກຳເນີດເດຍລະສານ, ເປັນໄປເພື່ອເປດວິໄສ. ນັ້ນເດ. ວິບາກແຫ່ງກາເມສຸມິດສາຈານ ຄືການປະພຶດຜິດໃນກາມຂອງຜູ້ທີ່ເປັນມະນຸດນີ້, ຂອງຜູ້ທີ່ເປັນມະນຸດ ຄືເປັນຄົນທີ່ເບົາກວ່າວິບາກທັງປວງ, ກໍຄືວິບາກທີ່ເປັນໄປເພື່ອກໍ່ເວນດ້ວຍສັດຕູ. ອັນນີ້ກໍຄືຈະມີສັດຕູຫຼາຍ, ຈະມີຜູ້ທີ່ມາທຳລາຍ, ຜູ້ທີ່ມາບຽດບຽນ, ຜູ້ທີ່ມີ, ແລ້ວມັນກໍຈະເກີດມີຄວາມລະແວງສ່ອງກໍ່ເວນແກ່ກັນແລະກັນເລື້ອຍໆ. ຕອນນີ້ ຂໍ້ຕອນນີ້ນີ້. ເອົາ ຂໍ້ຕໍ່ໄປນະ ບອກວ່າ ພິກຂຸທັງຫຼາຍ, ການເວົ້າຕົວະນະ ທີ່ເສບທົ່ວແລ້ວນະ ຈະເລີນແລ້ວ ທຳໃຫ້ຫຼາຍແລ້ວນະ ຍ່ອມເປັນໄປເພື່ອນະລົກ ເພື່ອເດຍລະສານ ເປດວິໄສ ຄືປະພຶດຜິດໃນການເວົ້າຕົວະເລື້ອຍໆ ເພິ່ນບອກວ່ານະ ມຸສາວາດ ວິບາກທີ່ເບົາກວ່າວິບາກທັງປວງ ຄືເປັນໄປເພື່ອການກ່າວຕູໂດຍຄຳທີ່ບໍ່ຈິງຫັ້ນນະ. ຄັນເຮົາເວົ້າເລື້ອຍໆ ເວົ້າຫຼາຍໆ ເວົ້າສິ່ງທີ່ບໍ່ເປັນປະໂຫຍດ ເວົ້າສິ່ງທີ່ບໍ່ເປັນຈິງນີ້ ເວົ້າຕົວະຄົນອື່ນເລື້ອຍໆ ຊັ້ນຊະ ມັນຈະຖືກຜົນກຳທີ່ຈະໄດ້ຮັບ. ບາງເທື່ອກໍຈະກ່າວຕູໂດຍຄຳທີ່ບໍ່ຈິງ ໄດ້ເຮັດ, ບາງທີບໍ່ໄດ້ເຮັດ ເຂົາກໍຕູວ່າເຮົາໄດ້ເຮັດ, ບາງທີບໍ່ໄດ້ເອົາ ເຂົາກໍຕູວ່າເຮົາໄດ້ເອົາ, ບາງທີບໍ່ໄດ້ກະທຳ ເຂົາກໍຕູວ່າເຮົາໄດ້ກະທຳໄປ. ອັນນັ້ນຄືຜົນແຫ່ງການເວົ້າສິ່ງທີ່ບໍ່ຈິງ. ປະການທີສີ່. ປະການທີຫ້າ ພິກຂຸທັງຫຼາຍ, ປິສຸນາວາດນະ ຫຼືຄຳຍຸແຍ່ໃຫ້ແຕກແຍກກັນນະ ທີ່ເສບທົ່ວແລ້ວຈະເລີນໃຫ້ຫຼາຍແລ້ວນີ້ ກໍຍ່ອມເປັນໄປເພື່ອນະລົກ, ກຳເນີດເດຍລະສານ, ເປດວິໄສ. ວິບາກທີ່ເບົາກວ່າ ຂອງຜູ້ເປັນມະນຸດທີ່ເບົາກວ່າວິບາກທັງປວງ ກໍຄືເປັນໄປເພື່ອແຕກຈາກມິດນະ. ອັນນີ້ຄັນເຮົາເວົ້າຍຸແຍ່ແຕກແຍກເຂົາ, ເຂົາກໍຈະບໍ່ມີໃຜຄົບເຮົາ, ເຮົາກໍຈະແຕກຈາກມິດນະ, ບໍ່ມີໃຜສະມາຄົມນຳເຮົາດອກນະ. ບັດນີ້ຕໍ່ມາກໍຄື ພິກຂຸທັງຫຼາຍນະ, ການກ່າວຄຳຫຍາບນີ້ທີ່ເສບທົ່ວແລ້ວ, ກ່າວຄຳຫຍາບ ເວົ້າຢ່າງນີ້ຢ່າງນັ້ນທີ່ຄົນອື່ນຕ້ອງເຈັບແສບ, ເປັນຄຳເວົ້າທີ່ຟັງບໍ່ໄດ້ນະ, ທີ່ເສບທົ່ວແລ້ວ ຈະເລີນແລ້ວ ທຳໃຫ້ຫຼາຍແລ້ວນະ, ຍ່ອມເປັນໄປເພື່ອນະລົກ, ເປັນໄປເພື່ອກຳເນີດເດຍລະສານ, ເປັນເປດວິໄສນະ. ວິບາກແຫ່ງການເວົ້າຄຳຫຍາບຂອງຜູ້ທີ່ເປັນມະນຸດທີ່ເບົາກວ່າວິບາກທັງປວງ ຄືວິບາກທີ່ເປັນໄປເພື່ອການໄດ້ຟັງສຽງທີ່ບໍ່ໜ້າພໍໃຈ. ເຮົາເວົ້າສິ່ງໃດທີ່ອອກໄປນະ, ເຮົາອອກໄປສິ່ງທີ່ມັນຫຍາບ ເຮັດໃຫ້ຄົນອື່ນຟັງບໍ່ໄດ້ຫັ້ນນະ, ສິ່ງທີ່ເຮົາຈະໄດ້ຮັບນັ້ນກໍຄືຄຳຫຍາບຕອບກັບ, ມັນບໍ່ມ່ວນເລີຍ. ເຮົາກໍໜ້າຈະໄດ້ສຳຜັດກັບຊີວິດປະຈຳວັນນະ, ບາງທີນະ ໜ້າຈະໄດ້ສຳຜັດ ຫຼືເຄີຍຜ່ານມາແລ້ວ. ການທີ່ມັນໄດ້ຍິນສຽງຄຳດ່າຈາກຄົນອື່ນ, ຄຳເວົ້າທີ່ມັນເວົ້າແລ້ວກະທົບກະທັ່ງຈິດໃຈ, ກະທົບກະທັ່ງຫູ, ມັນເປັນຄຳເວົ້າທີ່ຟັງບໍ່ໄດ້, ຫຍາບຄາຍທີ່ສຸດ. ປະການທີເຈັດກໍຄືເພິ່ນບອກວ່າ ພິກຂຸທັງຫຼາຍ, ຄຳເວົ້າທີ່ບໍ່ມີສາລະປະໂຫຍດນະ, ຄຳເວົ້າທີ່ບໍ່ມີສາລະປະໂຫຍດທີ່ຈະເລີນແລ້ວ ກະທຳໃຫ້ຫຼາຍແລ້ວ ຍ່ອມເປັນໄປເພື່ອນະລົກ, ກຳເນີດເດຍລະສານ, ເປດວິໄສ. ວິບາກແຫ່ງສຳພັບປະລາປະວາດນີ້ ຫຼືການເວົ້າສິ່ງທີ່ບໍ່ມີສາລະປະໂຫຍດຂອງຜູ້ເປັນມະນຸດທີ່ເບົາກວ່າວິບາກທັງປວງນີ້ ເປັນໄປເພື່ອວາຈາທີ່ບໍ່ມີໃຜເຊື່ອຖື ແມ່ນບໍ່? ເອົ້າ ຄັນເຮົາເວົ້າປະລຳປະລະ ເວົ້າເລື້ອຍໆ ຫຼາຍໆ ເວົ້າໂລໂລເລເລ ເວົ້າຈັບບໍ່ມີຈຸດຢືນ ບໍ່ມີຕົ້ນ ບໍ່ມີປາຍ ບໍ່ມີເຫດ ບໍ່ມີຜົນ ເວົ້າໄປມົວ ຄຸຍໂອ້ໂມ້ອວດຕ່າງໆນະ ມັນກໍຈະມີຜົນຢ່າງນັ້ນນະ. ສະນັ້ນແລ້ວໃຫ້ເຮົາໄດ້ກະທຳຢ່າງນັ້ນ ວ່າມັນເປັນຜົນຢ່າງນັ້ນແນ່ນອນເນາະ. ບັດນີ້ຕໍ່ມາ ພິກຂຸທັງຫຼາຍນະ ການດື່ມນ້ຳເມົາຄືສຸລາເມໄລ ເປັນທີ່ຕັ້ງແຫ່ງຄວາມປະໝາດນະ ທີ່ເສບທົ່ວແລ້ວ ຈະເລີນແລ້ວ ກະທຳໃຫ້ຫຼາຍແລ້ວ ຍ່ອມເປັນໄປເພື່ອນະລົກ ເພື່ອກຳເນີດເດຍລະສານ ເປດວິໄສ. ວິບາກທີ່ຂອງການດື່ມນ້ຳເມົາຂອງຜູ້ເປັນມະນຸດທີ່ເບົາກວ່າວິບາກທັງປວງ ຄືວິບາກທີ່ເປັນໄປເພື່ອຄວາມເປັນບ້າ. ແລ້ວກໍທັງໝົດທັງມວນນີ້ນະ ໜຶ່ງຂໍ້ ສອງຂໍ້ ສາມຂໍ້ ສີ່ຂໍ້ ຫ້າຂໍ້ ຫົກຂໍ້ ເຈັດຂໍ້ ແປດຂໍ້ນີ້ ຄືເພິ່ນບອກວ່າເປັນຜູ້ທີ່ບໍ່ມີສິນ ແລະ ໜັກທີ່ສຸດທັງໝົດນີ້ ຄັນປະພຶດເລື້ອຍໆ ຂໍ້ໃດຂໍ້ໜຶ່ງຫຼາຍໆ ຜົນກຳທີ່ຈະໄດ້ຮັບກໍຄືຕົກນະລົກ ກຳເນີດເດຍລະສານ ເປດວິໄສ. ອັນນີ້ທ່ານບອກວ່າເປັນຄວາມໜັກທີ່ສຸດ ເປັນໂທດທີ່ໜັກທີ່ສຸດ ເຈັບແສບເຜັດຮ້ອນນະ. ອັນນີ້ໃຫ້ຮູ້ຢ່າງນັ້ນ. ທີ່ເບົາທີ່ສຸດກໍຄືສິ່ງທີ່ເຮົາຈະໄດ້ພົບພໍ້ໃນປັດຈຸບັນຂະນະ ຫຼືໃນຕອນທີ່ຍັງມີຊີວິດຢູ່. ອັນນີ້ທ່ານບອກໄວ້ຢ່າງນັ້ນເນາະ. ອັນນີ້ກໍໃຫ້ໄດ້ຮັບຟັງກັນໄປຢ່າງນັ້ນນະ. ກໍຟັງຫຼາຍໆເລື້ອຍໆນະ ໃຫ້ໄດ້ເຂົ້າໃຈໃນທຳ. ອັນນີ້ຄືພຸດທະສາສະໜາ ຄຳສອນຂອງພະພຸດທະເຈົ້າ ເປັນພຸດທະພົດທີ່ໄດ້ກ່າວມານັ້ນ ແລ້ວກໍມີການອະທິບາຍເພີ່ມເຕີມນະ. ສິ່ງທີ່ທ່ານໄດ້ຕັດມາມັນລະອຽດຢູ່ແລ້ວ. ຄັນເຮົາຟັງເລື້ອຍໆຫຼາຍໆ ມັນກໍຈະໄດ້ຮັບຄຳອະທິບາຍໄປໃນນັ້ນໂດຍອັດຕະໂນມັດ ໂດຍປະລິຍາຍເນາະ. ເອົາ ອະນຸໂມທະນາກັບບັນດາທ່ານທັງຫຼາຍທີ່ໄດ້ຮັບຊົມຮັບຟັງ ແລ້ວກໍຕິດຕາມກັນໄປເລື້ອຍໆ. ຈະເລີນທຳ.